ຮັກເຈົ້າປົກເກດເກສາ ຮັກຊາດ ຮັກສາສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຮາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດ ຮັກສາສານາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ເຮີ້ຍ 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 ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ເຮົາເປັນຊາຍໄວຫຼາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ. ວາມສາມັກຄີຮັກພ້ອມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Bonjour, Good morning ພີ່ນ້ອງ. ມາພົບມາພໍ້ກັນອີກຕາມເຄີຍພີ່ນ້ອງ. ມື້ນີ້ເປັນວັນທີ່ວ່າຂ້າພະເຈົ້າຈະໄດ້ມາເວົ້າເລື່ອງການບ້ານການເມືອງ, ຈະໄດ້ມາເວົ້າເລື່ອງວ່າເຫດຜົນຕົ້ນປາຍສາເຫດ. ເຫດຜົນຕົ້ນປາຍສາເຫດນີ້ມີຫຍັງແດ່ພີ່ນ້ອງ? ມື້ນີ້ກໍເປັນວັນພັກເນາະ ທຳມະດາ. ຂ້າພະເຈົ້າໄປວຽກມື້ວານນີ້ ເຮັດວຽກເລື່ອງວັດ, ເວົ້າເລື່ອງວັດສາກ່ອນເນາະ. ໄປມຸງຫຼັງຄາວັດ ສະບາຍດີບຸນຄົງ. ເມື່ອຍ ແຕ່ກໍບໍ່ເມື່ອຍ. ມັນແປວ່າແນວໃດເມື່ອຍກໍບໍ່ເມື່ອຍ? ມັນຄຸ້ມຄ່າ, ມັນຄຸ້ມຄ່າທີ່ໄດ້ເຮັດບຸນເຮັດທານ, ມັນຄຸ້ມຄ່າທີ່ໄດ້ອອກແຮງງານເພື່ອສ້າງໄວ້ໃຫ້ລູກໃຫ້ຫຼານ. ເຮັດຫຼັງຄາແລ້ວແຫຼະເບື້ອງໜຶ່ງ, ມີແຕ່ມຸງບາດນີ້ ມີແຕ່ປູ ມຸງບັກໂດເທົ່ານັ້ນ, ໃສ່ແຜ່ນມຸງວ່າຊັ້ນໄປ. ແຕ່ວ່າໃສ່ຄາງ ໃສ່ຄື ໃສ່ແປ້ນແລ້ວແຫຼະດ້ານໜຶ່ງ, ຍັງອີກສອງດ້ານນ້ອຍໆ ທີ່ຈະງ່າຍຂຶ້ນກວ່າເກົ່າ. ດ້ານມັນຍາກແລ້ວແຫຼະ ປ່ຽນໃໝ່ໝົດ, ມັນເນົ່າ ມັນເປື່ອຍ ມັນຜຸພັງ. ແປ້ນມັນ ຄາງມັນເນົ່າ ຄາງມັນຜຸພັງວ່າຊັ້ນ ປ່ຽນໝົດ ເປັນວຽກໃຫຍ່. ແຕ່ກໍແລ້ວແຫຼະ. ຄະນະກຳມະການ ປະທານວັດ ຄູບາອາຈານກໍດີໃຈ. ມື້ວານໄດ້ຊຸມນ້ອຍກັນໜ້ອຍໜຶ່ງ, ຫຼັງຈາກແລ້ວແລ້ວກໍ ເພິ່ນກໍໃຫ້ກຳລັງໃຈຂອບໃຈ. ກິນເຂົ້າກິນນ້ຳກັນຕອນແລງກ່ອນແລ້ວ ມີແຮງໃຈຂຶ້ນມາ, ໄດ້ຮັບກຳລັງໃຈຈາກຄະນະກຳມະການ ຈາກປະທານວັດ ຈາກຍາທ່ານເນາະ. ອັນນີ້ແມ່ນເລື່ອງວັດເນາະ, ເລື່ອງເຮັດຜົນປະໂຫຍດ. ໃຜກໍເຫັນຫຼາຍຄົນວ່າເຫັນຄວາມສຳຄັນ. ມື້ວານນີ້ທ່ານກໍຈະເຫັນໃນເຟສບຸກຂອງຍາທ່ານ ແລະ ເຟສບຸກຂອງກຳມະການຈະເຫັນ. ແຕ່ຈະມາເວົ້າເລື່ອງເຫດຜົນຕົ້ນປາຍສາເຫດທີ່ວ່າຂ້າພະເຈົ້າຢາກເວົ້ານີ້ ສຳລັບວັນນີ້ ທີ່ຈະເມື່ອເວົ້າໃນວັນນີ້ກໍແມ່ນເວົ້າເລື່ອງ ມື້ນີ້ມັນເປັນວັນອາທິດເນາະ, ຈະມາເວົ້າເລື່ອງວ່າ ຢູ່ປະເທດລາວນີ້ ຫຼັງ 75 ທີ່ວ່າສ້າງຄວາມຖືກຕ້ອງປອງດອງຜິດພາດແລ້ວຫັ້ນນະ, ທີ່ຫັກຫຼັງກັນແລ້ວຫັ້ນນະ, ຄົນລາວເຮົາທັງປະເທດ ຖືກກ່າວຫາວ່າເປັນຂີ້ຂ້າອາເມລິກາ, ເປັນຂີ້ຂ້າຈັກກະພັດ. ມີຜູ້ໃດໄດ້ຈື່ຈຳໄວ້ວ່າ ເປັນຂ້ອຍກໍໃຫ້ເປັນຂ້ອຍອັນຍາ, ເປັນໝາກໍໃຫ້ເປັນໝາວັດ. ອັນນີ້ແມ່ນພໍ່ຕູ້ຂ້າພະເຈົ້າສອນ. ຄັນເປັນຂ້ອຍ ແສນຊິເປັນຂ້ອຍນະ ກໍໃຫ້ໄດ້ເປັນຂ້ອຍພະຍາເດີ. ຄັນຊິແສນຊິເປັນໝາ ກໍໃຫ້ໄດ້ເປັນໝາວັດເດີ. ຄວາມໝາຍນີ້ເລິກເດ້ພີ່ນ້ອງ. ບູຮານເວົ້າງ່າຍໆ ແຕ່ເປັນຄວາມໝາຍເລິກ. ສະບາຍດີຊຽງແກ້ວ. ເປັນຂ້ອຍອັນຍາ, ໝາກໍໃຫ້ເປັນໝາວັດ. ພວກລາວແດງນີ້ກ່າວຫາຄົນລາວທັງປະເທດ. ບໍ່ມັກໜ້າຜູ້ໃດຕ້ອງເວົ້າຄຳນີ້ວ່າເປັນ CIA, ເປັນຂີ້ຂ້າອາເມລິກາ, ເປັນລູກແຫຼ່ງຕີນມືອາເມລິກາ. ເພາະວ່າຕອນນັ້ນເພິ່ນນິຍົມໂຊວຽດ. ຝ່າຍຜິວຂາວທີ່ເພິ່ນນິຍົມນັ້ນແມ່ນໂຊວຽດ. ເພິ່ນມັກຫຼາຍໂຊວຽດ. ພວກຝ່າຍຕາເວັນອອກ ເຂົາກໍລົ້ມສະຫຼາຍໄປແລ້ວ. ດຽວນີ້ເຂົາຫັນມາສົບປີກອາເມລິກາແລ້ວ. ເຂົາຫັນມານິຍົມອາເມລິກາ. ນິຍົມຕາເວັນຕົກ, ນິຍົມເສລີປະຊາທິປະໄຕ ໃນຢູໂຣບເດ້. ໃນໂຊວຽດກໍກາຍມາເປັນຣັດເຊຍແລ້ວ ທີ່ກຳລັງເຈີສົງຄາມໃນປັດຈຸບັນນີ້. ສະບາຍດີພິທັກ. ແຕ່ວ່າຄົນລາວເຮົາຕາຍນີ້ ຕາຍຍ້ອນຫຍັງ? ຕາຍຍ້ອນມັນຂ້າມັນແກງ. ສະບາຍດີພົນກິລາ. ຕາຍຍ້ອນມັນຂ້າມັນແກງວ່າແທ້ເຮົານີ້ມັກອາເມລິກາ. ຄຳວ່າມັກອາເມລິກາຜິດມັນ, ຜິດລະບອບອັນນີ້. ຟັງກ່ອນເດີພີ່ນ້ອງເດີ. ຂ້າພະເຈົ້າຊິປຽບທຽບບັນລະຍາຍເລື່ອງໃຫ້ຟັງວ່າ ຄົນລາວເຮົາຖືກກ່າວຫາວ່າເປັນ CIA ນີ້ນະ, ມີເຄື່ອງນຸ່ງອາເມລິກາກໍບໍ່ໄດ້, ມີເງິນໂດລາກໍບໍ່ໄດ້, ມີພີ່ນ້ອງໄປຮຽນອາເມລິກາກໍບໍ່ໄດ້, ຜິດ. ຕ້ອງເອົາໄປຂ້າໄປແກງ. 50 ປີຕໍ່ມາ ຫວຽດນາມ ເຂົາໄປກັບອາເມລິກາແລ້ວ, ເຂົາຄ້າຂາຍກັບອາເມລິກາແລ້ວ, ເຂົາຮ່ວມມືກັບອາເມລິກາທຸກດ້ານ, ຮອບດ້ານແລ້ວ. ຄວາມໝັ້ນຄົງ ທາງເສດຖະກິດ, ທາງການເມືອງ, ທາງການພົວພັນພິເສດ ເຂົາກັບອາເມລິກາ, ຫວຽດນາມເຂົາໄປ. ແຕ່ອ້າຍລາວນີ້ກຽດຊັງກັນຍ້ອນວ່າຜູ້ໜຶ່ງມັກອາເມລິກາ, ເຂົາກໍເລີຍແຕກໜີໄປອາເມລິກາ, ຫຼາຍຄົນໄດ້ໄປ. ຜູ້ຢາກໄປບໍ່ໄດ້ໄປກໍມີ. ຂ້າພະເຈົ້ານີ້ກໍຢາກໄປອາເມລິກາ ແຕ່ບໍ່ໄດ້ໄປ ເພາະມີພີ່ນ້ອງຢູ່ການາດາ ເຂົາບໍ່ໃຫ້ໄປ, ເຂົາບໍ່ເອົາ. ສະບາຍດີສົມຊາຍ. ກໍເລີຍມາການາດາ ກໍບໍ່ເປັນຫຍັງ, ບໍ່ເສຍປຽບປານໃດ. ໄດ້ມາການາດາ ມັນກໍໃກ້ກັນກັບອາເມລິກາ, ດິນຕໍ່ແຜ່ນກັນ. ຂ້າພະເຈົ້າ, ຄອບຄົວຂ້າພະເຈົ້າກໍໂຊກດີອີກ. ໂຊກດີທີ່ໄດ້ມາການາດາ, ບໍ່ໄດ້ໄປອາເມລິກາກໍໄດ້ໄປການາດາ. ພວກບໍ່ໂຊກດີໄດ້ໄປອາເມລິກາກໍໄດ້ໄປຝຣັ່ງເສດນະ. ມາບັດນີ້ພີ່ນ້ອງ, 50 ປີຕໍ່ມານີ້ນະ, ລາວແດງຖືກຫວຽດນາມບັງຄັບໃຫ້ໄປນຳອາເມລິກາດ້ານເສດຖະກິດ ແລະ ການບໍລິຫານຊາດ. ອາເມລິກາຊ່ອຍຂຽນກົດໝາຍໃນການຄ້າຂາຍ, ອາເມລິກາຂຽນກົດໝາຍໃນການບໍລິຫານທຸລະກິດ, ອາເມລິກາຊ່ວຍຂຽນໃຫ້ດ້ານການທູດ ແລະ ຕ່າງໆ ເຂົາຊ່ອຍ. ອາເມລິກາທຸ່ມເງິນເຂົ້າໄປຊ່ອຍ ເພື່ອຈະປ່ຽນໂສມໜ້າລາວແດງ, ເພື່ອຈະພິກປີ້ນໃຫ້ລາວແດງນັ້ນຍອມຈຳນົນກັບຄວາມຈິງ. ແລ້ວຄົນລາວຈະໄດ້ໄປສູ່ຄວາມຈະເລີນ. ຖ້າເບິ່ງອີກ 5 ປີ 10 ປີ ອາເມລິກາເຂົ້າໄປໃນລາວນີ້ນະ, ຄວາມຈະເລີນມັນຈະມາ. ອາເມລິກາຈະເຮັດຫົນທາງໃຫ້, ອາເມລິກາຈະເຮັດໂຮງໝໍໃຫ້, ອາເມລິກາຈະເປີດຄັງສິນຄ້າໃຫ້, ຈະສອນໃຫ້ໃນການຄ້າຂາຍ, ໃນການເກັບສິນຄ້າ ແລະ ຜະລິດສິນຄ້າສົ່ງອອກ. ໄປກັບໂຊວຽດຣັດເຊຍມາຈັກປີ? 50 ປີ. ບໍ່ມີ, ເຂົາບໍ່ໄດ້ຊ່ອຍເຮັດ. ໄປກັບຈີນມາຈັກປີ? ເຂົາກໍບໍ່ໄດ້ຊ່ອຍເຮັດ, ມີແຕ່ເຂົາມາເອົາ. ໃນຕອນນີ້ ພວກມັນບໍ່ມີທາງເລືອກ, ເລີຍເລືອກອາເມລິກາໃຫ້ມາຊ່ອຍການພັດທະນາເສດຖະກິດການເມືອງ. ທ້າວລາວແດງລືມໄປວ່າ ໄດ້ເຂັ່ນຂ້າຄົນທີ່ມັກອາເມລິກາຫັ້ນນະ, ໄດ້ເຂັ່ນຂ້າຄົນລາວທີ່ຮຽນມາຈາກອາເມລິກາຫັ້ນນະ, ເຂົາເປັນກຳພ້າພໍ່ກຳພ້າແມ່, ເຂົາຖືກພັດພາກ, ເຂົາຖືກທຳລາຍຈາກພວກເພິ່ນທີ່ບໍ່ມັກອາເມລິກາ. ໃນຕອນນີ້ກືນນ້ຳລາຍໂຕເອງແລ້ວ, ກິນນ້ຳລາຍໂຕເອງແລ້ວ, ໄດ້ຕັດສິນໃຈລະ. ອາເມລິກາບອກເຈົ້າຕ້ອງກວາດລ້າງເລື່ອງຄໍຣັບຊັນ, ເລື່ອງສະແກມເມີ, ກໍໄດ້ປະຕິບັດຕາມ. ຈັບພະນັກງານເລັກພະນັກງານນ້ອຍ, ແຕ່ບໍ່ໄດ້ໝາຍຄວາມມັນເປັນທາງສຳເລັດ, ມັນເປັນພຽງຕັ້ງແຕ່ວ່າການແກ້ໜ້າ. ທ້າວພູຂົງກັບຄະນະໃນ